ປະກາດພະນັກງານນຳພາອອກພັກການຮັບອຸດໜູນບຳນານ ພ້ອມທັງປະກາດແຕ່ງຕັ້ງວ່າການຫົວໜ້າພະແນກພາຍໃນແຂວງຈຳປາສັກ. ພິທີປະກາດພະນັກງານນຳພາຄຸ້ມຄອງອອກພັກການຮັບອຸດໜູນບຳນານ ແລະ ປະກາດແຕ່ງຕັ້ງວ່າການຫົວໜ້າພະແນກພາຍໃນແຂວງຈຳປາສັກຢ່າງເປັນທາງການ ມີຂຶ້ນໃນວັນທີ 9 ເມສາ 2025 ນີ້ ທີ່ຫ້ອງວ່າການແຂວງ, ໃຫ້ກຽດເຂົ້າຮ່ວມຂອງທ່ານ ໂສມ ບຸດຕະກຸນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຈຳປາສັກ, ທ່ານ ສາທິດ ປັດສາພັນ ຮອງຫົວໜ້າຄະນະຈັດຕັ້ງແຂວງ, ມີພະແນກການຂອງແຂວງ ແລະ ພະນັກງານລັດຖະກອນພະແນກພາຍໃນແຂວງເຂົ້າຮ່ວມ. ໃນພິທີໄດ້ຮັບຟັງການສະຫຼຸບຕີລາຄາໂດຍສັງເຂບກ່ຽວກັບການຈັດຕັ້ງປະຕິບັດວຽກງານແຕ່ລະດ້ານຂອງພະແນກພາຍໃນແຂວງ. ຈາກນັ້ນ ທ່ານ ສາທິດ ປັດສາພັນ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ໃຫ້ກຽດຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກວ່າດ້ວຍການອະນຸມັດໃຫ້ພະນັກງານນຳພາຄຸ້ມຄອງທີ່ຄົບເງື່ອນໄຂພັກການຮັບອຸດໜູນບຳນານງວດທີ 3 ປະຈຳປີ 2025 ໂດຍເຫັນດີໃຫ້ທ່ານ ຄຳຕັນ ສົມພັນດອນ ກຳມະການພັກແຂວງ, ຫົວໜ້າພະແນກພາຍໃນແຂວງຈຳປາສັກ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ພ້ອມນີ້ກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກວ່າດ້ວຍການແຕ່ງຕັ້ງວ່າການຫົວໜ້າພະແນກພາຍໃນແຂວງຈຳປາສັກ ໂດຍແຕ່ງຕັ້ງທ່ານ ແສງອາທິດ ຂັນດາລາ ເປັນວ່າການຫົວໜ້າພາຍໃນແຂວງຈຳປາສັກ. ໂອກາດນີ້ ທ່ານ ໂສມ ບຸດຕະກຸນ ກໍໄດ້ມີຄຳເຫັນເພື່ອຊີ້ທິດເຍືອງທາງຕື່ມອີກ.